ເອົາ ພີ່ນ້ອງ ຖືວ່າມື້ນີ້ກໍຖືວ່າເປັນໄດ້ສອງຄລິບເລີຍ. ຖືວ່າອັນນີ້ເຮົາຊິເປັນຣີວິວຈາກເສັ້ນທາງຢາງເນາະ ພີ່ນ້ອງເອີຍ. ນີ້ ເສັ້ນທາງເຂົ້າມາກໍແມ່ນໂຮງຮຽນໜອງພົງນີ້ ພີ່ນ້ອງເອີຍ. ຖືວ່າເປັນທາງຢາງທີ່ໄປບ້ານຕັດປ່ຽວ. ຖືວ່າໃຜຊິເດີນທາງມາທາງນີ້ກໍເຂົ້າມານີ້ເລີຍ. ເສັ້ນນີ້ກໍອອກໄປບ້ານເກິນກໍໄດ້ ອອກໄປແດນສະຫວັນ ພີ່ນ້ອງເອີຍ. ນ້ຳງື່ມຣີສອດແດນສະຫວັນ ພໍດີອອກໄປປັບແມ່ນເລີຍ. ຖືວ່າອັນນີ້ກໍພໍດີກຳລັງຊິແລ່ນໄຟເຂົ້າໄປ ພີ່ນ້ອງເອີຍ. ອັນນີ້ກໍຖືວ່າປ່ຽນເສົາຟືນເສົາໄຟ. ອັນນີ້ຖືວ່າເປັນການພັດທະນາທີ່ຢາກໃຫ້ບ້ານຂອງເຮົາມັນຢູ່ບ້ານນອກຫັ້ນນະ ພີ່ນ້ອງ, ແຕ່ຫາກຢາກໃຫ້ມັນມີແສງສະຫວ່າງ ແລ້ວກໍມີຜູ້ຄົນເຂົ້າມາຢູ່ ພີ່ນ້ອງເອີຍ, ດ້ວຍຄວາມທີ່ມີທຳມະຊາດອັນສວຍງາມ ພີ່ນ້ອງເອີຍ. ອັນນີ້ຖືວ່າເປັນຄລິບບ້ານໆທີ່ເຮົາຊິຣີວິວໃຫ້ເບິ່ງເດີ ເສັ້ນທາງ. ຖືວ່າສ່ວນຫຼາຍແລ້ວກະເພິ່ນຈະ ຄົນທາງວຽງເພິ່ນຊິເຂົ້າມາຊື້ເອົາດິນເອົາດອນຢູ່ນີ້ຫຼາຍແລ້ວ ພີ່ນ້ອງເອີຍ. ແຕ່ຫາກກະຍັງມີບາງຕອນທີ່ເພິ່ນຍັງຂາຍຢູ່ເດີ. ຖ້າຜູ້ໃດທີ່ຕ້ອງການ ຫຼືວ່າຢາກໄດ້ດິນງາມໆ ຫຼືວ່າວິວງາມໆ ກໍມາຊື້ເອົາ ພີ່ນ້ອງ. ບໍ່ແມ່ນເຮົາໂຄສະນາຂາຍເດ້ ບໍ່ແມ່ນດິນໂຕເອງ ພີ່ນ້ອງເອີຍ, ແຕ່ຫາກມັນງາມແທ້ເດ້ ເພາະວ່າພໍ່ລ້າງບໍ່ມີຄົນຈະມາຮູ້ ພີ່ນ້ອງເອີຍ. ອັນນີ້ຖ້າຜູ້ໃດຕິດຕາມຊ່ອງຂອງເຮົາ ຊີວິດຢູ່ທາງສາຍພູເຂົາຄວາຍ ກໍຄືທາງເມືອງທຸລະຄົມ ພີ່ນ້ອງກໍຊິເຫັນບັນຍາກາດນີ້. ອັນນີ້ຖືວ່າເສັ້ນທາງທີ່ແລ່ນໄປໄດ້ສະບາຍ ໄປວຽກ ນາກະສ່ຽວໄປວຽກ ພີ່ນ້ອງເອີຍ. ນີ້ຖືວ່າເຂົ້າມາບ່ອນນີ້ແຫຼະງາມແຮງ ພີ່ນ້ອງເອີຍ. ນີ້ເປັນດິນທີ່ຄົນລວຍເພິ່ນມາຊື້ ພີ່ນ້ອງເອີຍ. ກໍຊິຊື້ໃນແຕ່ກີ້ພຸ້ນແຫຼະ ກໍຊິບໍ່ແພງ, ແຕ່ດຽວນີ້ ໂອ້ ຄືຊິແພງຂະໜາດ ພີ່ນ້ອງເອີຍ. ນີ້ ອັນເຫັນດຳຄືລືນັ້ນກໍເປັນພູເຂົາຄວາຍນີ້ ເຫັນບໍ່? ເພິ່ນຊື້ບັກງາມໆເລີຍ, ແຕ່ກີ້ເປັນປ່າເຂົາບັກໃຫຍ່. ອັນນີ້ຖືວ່າເຮົາຊິຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ອັນນີ້ຈາກເສັ້ນທາງນ້ອຍໆ ທີ່ພີ່ນ້ອງບໍ່ຮູ້ຈັກວ່າມັນມາແຕ່ໃສໄປແຕ່ໃສຫັ້ນນະ ພີ່ນ້ອງເອີຍ. ອັນນີ້ຖືວ່າທາງເຂົ້າໄປນາ ພີ່ນ້ອງເອີຍ, ແລ້ວກໍໄປເຂົ້າໄປໃນໝູ່ບ້ານເຮົາພ້ອມ, ອອກໄປທາງນ້ຳງື່ມແດນສະຫວັນຣີສອດ ພີ່ນ້ອງເອີຍ, ຢູ່ບ້ານໂພນງາມນາຝ້າຍ. ເພາະວ່າອັນນີ້ເປັນເສັ້ນທາງທີ່ບາງຄົນກໍເຄີຍມາແລ້ວ, ບາງຄົນກໍຊິບໍ່ຮູ້, ແຕ່ຫາກພີ່ນ້ອງຊິຮູ້ມື້ນີ້ ຖ້າຜູ້ໃດເຫັນຄລິບນີ້ ຫຼືວ່າແຊຄລິບນີ້ໃຫ້ໝູ່ເພື່ອນ ພີ່ນ້ອງເອີຍ ໄດ້ຮັບຊົມ. ຜູ້ໃດທີ່ເພິ່ນຢາກມາໄດ້ດິນດອນຕອນຫຍ້າ ແຕ່ກໍບໍ່ແມ່ນຂອງເຮົາດອກ, ເຮົາກໍຣີວິວຫັ້ນລະ ພີ່ນ້ອງ. ແຕ່ຫາກວ່າມາຢູ່ມາສ້າງນຳກັນ ກໍບ້ານເມືອງເຮົາກໍຈະເລີນຫັ້ນແຫຼະ ພີ່ນ້ອງເອີຍ. ແຖວນີ້ຖືວ່າບໍ່ມີໂຄງການຈີນ ບໍ່ມີຫຍັງເຂົ້າມາເລີຍ ພີ່ນ້ອງເອີຍ, ມີແຕ່ຂອງທຳມະຊາດບ້ານເຮົາລ້ວນໆ. ນີ້ ເພາະວ່າເພິ່ນບໍ່ໃຫ້ປະມູນເປັນແບບບໍລິສັດນັ້ນ ກໍບໍ່ຮູ້ນຳເພິ່ນເນາະ, ເພາະວ່າຜູ້ໃດເພິ່ນກໍມີດິນລາຄາແພງຫັ້ນນະ ພີ່ນ້ອງ. ວ່າເສັ້ນທາງກໍແບບນີ້ເລີຍເດີ, ອິນເຕີເນັດສະດວກ ພີ່ນ້ອງ, ແຕ່ຫາກບໍ່ມີພຽງແຕ່ໄຟ. ອັນນີ້ໄຟກໍຄືສະເພາະຂອງເຮົາທີ່ເອົາເຂົ້າໄປຖຽງໄຮ່ຖຽງນາຊື່ໆ ພີ່ນ້ອງ. ຄືວ່າຕອນນີ້ເພິ່ນກຳລັງເກັບລະດົມກັນ ແບບວ່າຊ່ວຍກັນຫັ້ນນະ, ຜູ້ໃດທີ່ມີເງື່ອນໄຂຢາກເອົາໄຟເຂົ້າໄປຖຽງນາບໍ່ຊີ້ນະ, ເພິ່ນກໍເກັບກັນຜູ້ລະ 5 ລະ 10 ແລ້ວກໍມາຊື້ເສົາມາໃສ່. ເພາະວ່າເຮົາມີທີມງານຢູ່ບ້ານເຮົາເອງລະເດ້ ພີ່ນ້ອງ, ບໍ່ໄດ້ຈ້າງ ເຮັດເອງ. ວ່າຈັ່ງຊີ້ເລີຍ ວ່າໃນຊ່ວງນີ້ກໍທີມງານກໍຖືວ່າວ່າງ ເພາະວ່າມັນເປັນລະດູຝົນ, ເພາະວ່າໃນຊ່ວງລະດູຝົນກໍຖືວ່າມາເຮັດບ້ານເຮົາ ພັດທະນາບ້ານເຮົາ. ແຕ່ຖ້າເປັນໃນຊ່ວງນັ້ນກໍຊິ ໂອ້ຍ ບໍ່ໄດ້ຫຍຸ້ງ ພີ່ນ້ອງເອີຍ, ແບບວ່າວ່າງ ບໍ່ວ່າງເລີຍຫັ້ນນະ, ເພິ່ນກໍໄປວຽກຂອງເພິ່ນ. ທີ່ວ່າຖົມໃໝ່ໆ ເຮັດໃໝ່ໆ ມື້ວານນີ້ ພີ່ນ້ອງ. ຍັງຫາກບໍ່ເທ, ແຕ່ກ່ອນນະເປັນເສົາ 8 ແມັດ, ແລ້ວບັດນີ້ຄວາມຕ້ອງການຂອງຊາວບ້ານມັນກວ້າງອອກ ພີ່ນ້ອງເອີຍ, ເພິ່ນຢາກໄດ້ ແລ້ວກໍເລີຍເອົາເສົາໃຫຍ່ແບບນີ້ເຂົ້າໄປເລີຍ. ແຕ່ວ່າຕອນນີ້ກຳລັງຈະພັດທະນາສະດວກໄດ໋ນີ້, ກຳລັງເທໃໝ່ໆ ເຮັດໃໝ່ໆ. ຄືວ່າດິນຕອນນີ້ນີ້ເດີນີ້ ຢູ່ຂ້າງນີ້ຄືວ່າຍັງໄດ໋ນີ້ ພີ່ນ້ອງ, ຄືວ່າເພິ່ນຊິຂາຍຢູ່ ພີ່ນ້ອງເອີຍ. ຫຼືວ່າຄັນດິນຕອນນີ້ແລ້ວແມ່ນໃຜຢາກໄດ້ແລ້ວຕິດຕໍ່ມາຫາເຮົາກໍໄດ້ ໃນລາຄາທີ່ແບບທຳມະດານີ້ແຫຼະ ພີ່ນ້ອງເອີຍ. ດິນຢູ່ປ່າຢູ່ດົງ ຄັນຊື້ດິນຢູ່ວຽງແມັດອັນໄລ່ໜຶ່ງ ມາຊື້ດິນຢູ່ພີ້ຄືຊິໄດ້ເຮັກຕາໜຶ່ງພຸ້ນແຫຼະ ພີ່ນ້ອງເອີຍ ຄັນບໍ່ກາຍ. ອັນນີ້ກໍເວົ້າຄ່າວໆເດີ ສຳລັບຜູ້ທີ່ມັກ ຜູ້ໃດທີ່ເບິ່ງເພິ່ນ ບາງເທື່ອເພິ່ນ ຜູ້ທີ່ເພິ່ນມັກທຳມະຊາດ ພີ່ນ້ອງ. ອັນນີ້ເຂົ້າມານີ້ ລົງມາເລີ່ມຈະມີແມ່ນ້ຳແລ້ວເດ້ ພີ່ນ້ອງເອີຍ, ຈະເປັນໜອງເປັນບຶງແລ້ວ ຈະໃກ້ຊິຮອດທົ່ງໄຮ່ທົ່ງນາແລ້ວ ພີ່ນ້ອງເອີຍ. ຖືວ່າຈາກເສັ້ນທາງຢາງເຂົ້າມາຫານາກໍບໍ່ໄກ ພີ່ນ້ອງ. ອັນນີ້ຖືວ່າບ່ອນທີ່ໝໍ້ແປງຊິມາສຸດລົງນີ້ ພີ່ນ້ອງເອີຍ, ຖືວ່າຕົ້ນທຶນຖືວ່າຊິມາຮອດນີ້ໄດ໋ ພີ່ນ້ອງ. ນີ້ ແລ້ວບາດນີ້ເພິ່ນຊິດຶງໄຟນ້ອຍເຂົ້າໄປເອົາບາດນີ້ນະ ເພາະວ່າມັນແພງເດ້ພີ່ນ້ອງ ເສົາໄຟເນາະ ສຳລັບເຮົາຜູ້ບໍ່ມີມັນກໍແພງ. ນີ້ ແລ້ວກໍອັນນີ້ເປັນຖຽງຫົວໜ້າບໍລິສັດເພິ່ນພີ່ນ້ອງເອີຍ ນີ້ ໄຟຟ້າເພິ່ນເອງ ຫົວໜ້າບໍລິສັດເພິ່ນ ເພິ່ນເອົາໄຟມາຮອດເຮືອນເພິ່ນເອງພີ່ນ້ອງ. ແຕ່ຫາກອັນນີ້ລະ ທີ່ໄປໄຮ່ໄປນາເຮົາຍັງບໍ່ມີໄຟໄດ໋ນີ້ພີ່ນ້ອງ ນີ້ກະສຸດນີ້ໄດ໋ ແຕ່ຫາກບໍ່ໄກຈາກຖຽງນານ້ອຍເຮົາກຳລັງຊິເຮັດພີ່ນ້ອງເອີຍ ຖືວ່າບໍ່ໄກ. ດຽວຊິໄປນີ້ ອັນນີ້ກໍເປັນທຳມະຊາດເດ້ ເພິ່ນຫາກໍມາຊື້ ແລ້ວເພິ່ນກໍເອົາດິນມາຖົມນີ້ງາມໆ ຜູ້ໃດໄດ້ຕອນນີ້ສຸດຍອດ ເຫັນວິວພູທຳມະຊາດເລີຍ. ນີ້ ປູປານີ້ບໍ່ໃຫ້ພຸ້ນ ເບິ່ງແຕ່ນ້ຳພີ່ນ້ອງເອີຍ ສ່ຳຊິກິນໃສ່ມອງ ຫາກິນທຳມະຊາດນັ້ນເດ້. ຖືວ່າແຖວນີ້ຍັງບໍ່ມີໄຟຟ້າເດີ. ນີ້ກໍມີເພິ່ນກຳລັງມາສ້າງມາສາໄດ້. ອັນນີ້ກໍເປັນໄທວຽງຈັນນີ້ນະ ຢູ່ບ້ານຜາຂາວ ຜາຂິວນີ້ແຫຼະພີ່ນ້ອງ ກະລາລົດເພິ່ນຢູ່ຜາຂາວ ເພິ່ນກໍມາຢູ່ບ້ານໄຮ່ບ້ານນາພີ້. ນີ້ເຮົາຊິຣີວິວໃຫ້ເບິ່ງເດີ. ນີ້ ໄທບ້ານກຳລັງມາຢູ່ ນີ້ໃກ້ຊິຮອດນາເຮົາລະພີ່ນ້ອງເອີຍ ໃກ້ຊິຮອດຖຽງນານ້ອຍເຮົາລະ. ນີ້ ວ່ານີ້ເຮົາຣີວິວໃຫ້ເບິ່ງເລີຍ ແບບຈາກເສັ້ນທາງມາແບບບໍ່ໄດ້ຕັດໄດ້ຕໍ່ເລີຍ ສົດໆເລີຍ. ນີ້ ເຂົ້າມາກະຊິມາຮອດນີ້ພີ່ນ້ອງເອີຍ ຮອດນີ້ແລ້ວກະລ້ຽວເຂົ້າໄປເບື້ອງຊ້າຍມືນີ້ກະເປັນຖຽງນານ້ອຍຂອງເຮົາພີ່ນ້ອງເອີຍ. ພໍດີໃຫ້ຈື່ເອົາວ່າຂົວເຫຼັກພີ່ນ້ອງເອີຍ ນີ້ມາຮອດຂົວເຫຼັກນີ້. ອັນນີ້ຈະເປັນຖຽງນາກຳລັງຊິສ້າງຂອງບ້ານນາພູເຂົາຄວາຍພີ່ນ້ອງເອີຍ. ນີ້ ເຂົ້າໄປນີ້ລະ ໄປ ດຽວຊິພາເຂົ້າໄປເບິ່ງຮອດສຸດເລີຍ. ຖືວ່າອັນນີ້ຊິຣີວິວ ຖ້າພີ່ນ້ອງເຂົ້າມາເບິ່ງ ຫຼືວ່າມາເຫັນ ກະຊິຊ່ວຍເຮົາ ຫຼືວ່າໃນການທີ່ອອກແບບຖຽງນານ້ອຍພີ່ນ້ອງ. ຖືວ່າເຮົາກໍຍັງຊິເອົາໄຟເຂົ້າມາ ກໍຍັງຖືວ່າຍັງໄກຢູ່ພີ່ນ້ອງ ອະນາຄົດຍັງໄກ. ແຕ່ກະຊິຂໍແບ່ງເພິ່ນເລັກໆນ້ອຍໆ ພີ່ນ້ອງເອີຍ ເອົາມາຈັກເລັກຈັກນ້ອຍ ຖ້າໃນອະນາຄົດພຸ້ນດອກ ສ້າງຄອບຄົວພຸ້ນ. ເພາະວ່າຕອນນີ້ກະຍັງໂສດພີ່ນ້ອງ ຍັງບໍ່ມີຄວາມສາມາດເທື່ອ. ອັນນີ້ຖືວ່າເປັນດິນຢູ່ເຮືອນເຮົາເອງພີ່ນ້ອງເອີຍ ດິນຂອງໂຕເອງອັນນີ້ນະນີ້ ຖືວ່າບໍ່ຫຼາຍປານໃດພີ່ນ້ອງເອີຍ ກະທຳມະດາ 24 ໄຮ່ ຄັນທຽບເປັນອັນເຮັກຕາກະຊິ 4 ເຮັກຕາປາຍໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າມັນ 24 ໄຮ່ປາຍເດ້ພີ່ນ້ອງ. ອັນນີ້ຖືວ່າມານີ້ເປັນຖຽງເຮົາ ຖືວ່າຍັງໄຄແຕ່ມີເສັ້ນທາງເຂົ້າມາ ເພາະວ່າເສັ້ນທາງນີ້ເພິ່ນອາໄສເພິ່ນມາເອົາດິນເດ້ພີ່ນ້ອງ ເອົາດິນໄປຖົມທາງຖົມຫຍັງ ແລ້ວເພິ່ນແປງໃຫ້ ເພິ່ນເຮັດໃຫ້ ກໍຖືວ່າໄດ້ທາງທ່ຽວເຮົາກໍໄດ້. ນີ້ພີ່ນ້ອງເອີຍ ຈຸດທີ່ເຮົາຊິປູກຖຽງນີ້ເດີ ຈັກຊິເອົາໃສ່ບ່ອນໃດພີ່ນ້ອງ ເຮົາຊິຈອດລົດໄວ້ນີ້ ແລ້ວກໍຊິຖ່າຍເບິ່ງເດີ. ຖືວ່າເຮົາກໍຣີວິວຫຼາຍລະ ແຕ່ຫາກມື້ນີ້ກໍພໍດີໄປຣີວິວເສັ້ນທາງເຂົ້າມາເລີຍຊະ ເພື່ອພີ່ນ້ອງຢາກຮູ້ວ່າມັນຢູ່ໃສບ່ອນໃດຫັ້ນນະ. ນີ້ພີ່ນ້ອງເອີຍ ນີ້ໄມ້ທີ່ເຮົາແກ່ມາກໍນີ້ພີ່ນ້ອງເອີຍ ພໍດີຣີວິວສົດໆໃຫ້ເບິ່ງ. ນີ້ຈຸດທີ່ເຮົາຊິເຮັດຖຽງພີ່ນ້ອງ ບ່ອນທີ່ເຮົາມັກ ດິນຂອງໂຕເອງກໍພຸ້ນລະ ແຕ່ຕົ້ນໄມ້ພຸ້ນລະ ລົງໄປພຸ້ນ ຈຳພຸ້ນ ເຫັນບໍ່ ປ່າພຸ້ນລະພີ່ນ້ອງ ສາຍນ້ຳພຸ້ນລະ. ດ້ານເທິງກະຕິດກັບແມ່ນ້ຳພຸ້ນ ຫຼັງກົກຕານໄປພຸ້ນລະພີ່ນ້ອງ ພຸ້ນຕົ້ນໄມ້ຕົ້ນນັ້ນສູງໆຕົວນັ້ນ. ດ້ານນີ້ກໍຖືວ່າເປັນສາຍຮ່ອງທີ່ຕິດອອກໄປຈົນຮອດທາງພຸ້ນລະ ທີ່ເຮົາຂີ່ລົດເຂົ້າມາຫັ້ນ. ຖືວ່າອັນນີ້ຖືວ່າຣີວິວຊີວິດຂອງເຮົາເອງພີ່ນ້ອງເອີຍ ທີ່ຢູ່ໃຊ້ຊີວິດກັບແມ່ຕູ້. ຖືວ່າບໍ່ມີຫຍັງຫຼາຍ ກໍມີແຕ່ສ່ຳນີ້ພີ່ນ້ອງເອີຍ. ບໍ່ມີເງິນ ບໍ່ມີຄຳ ບໍ່ມີໜີ້ ບໍ່ມີສິນ ບໍ່ມີຊູ້ ບໍ່ມີແຟນ ໂສດພີ່ນ້ອງເອີຍ. ຜູ້ສາວຖິ້ມ ອົກຫັກເຈັບໃຈຫຼາຍ ຊິມາຣີວິວປູກຖຽງນາລີຢູ່ພີ້ລະພີ່ນ້ອງເອີຍ. ນີ້ເຂົ້ານາກໍງາມໆ ພີ່ນ້ອງເອີຍ. ເຖິງວ່າບໍ່ມີຜູ້ສາວງາມມາຂີ່ໃສ່ກໍງາມຄືກັນພີ່ນ້ອງເອີຍ. ເອົາ ຖືວ່າຄລິບຈົບສ່ຳນີ້ເດີພີ່ນ້ອງເອີຍ ສຳລັບທີ່ເຮົາຣີວິວໃຫ້ເບິ່ງ. ເຈີກັນໃໝ່ມື້ໜ້າພີ່ນ້ອງ. ເອົາ ມື້ເຮົາປຸກຖຽງເດີ ດຽວຊິຖ່າຍໃຫ້ເບິ່ງຈົນຄົບຈົນແລ້ວພຸ້ນລະ. ຈັກຊິໄດ້ສ່ຳໃດຖຽງກໍໄດ້ຕາມງົບເດ້ພີ່ນ້ອງເອີຍ.